ວົ້າດີໆ ເວົ້າດີໆ. ໂອ້ ສະບາຍດີ. ໜັກບໍ່? ເຈົ້າຈະໄປໃສລູກ? ສະບາຍດີກ່ອນ. ຫຶ? ມື້ໜ້າຈະໄປໃສ? ມາ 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 ເຮົາຊິໄປໃສ? ຕາ ອຶບ ເຮົາຊິໄປໃສດອກ? ທາງກະເປື້ອນ ເປື້ອນ ພີ່ນ້ອງ. ທາງຂຶ້ນເຮືອນເດ້ນີ້ນະ ທາງຂຶ້ນເຮືອນ ເປື້ອນຄັກເປື້ອນແນ່. ນັ່ງລົງ ນັ່ງລົງ. ກາບສະບາຍດີ ສະບາຍດີ ແລະ ສະຫວັດດີເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ກະຊ່ວງເຊົ້າໆ ພີ່ນ້ອງເອີຍ. ພໍດີມື້ເຂົ້າພັນສາ ຊາວສາສະໜາພຸດທົ່ວໂລກເນາະ ພີ່ນ້ອງເອີຍ. ກະເປັນມື້ທີ່ເຂົ້າພັນສາໃນຮອບບໍ່ຮູ້ຈັກປີແຫຼະ ພີ່ນ້ອງເອີຍ, ແຕ່ວ່າເປັນປະເພນີສາສະໜາພຸດທີ່ 3 ເດືອນ ທີ່ງົດເຫຼົ້າງົດເບຍ ພີ່ນ້ອງເອີຍເນາະ. ບາງຄົນບໍ່ງົດເຫຼົ້າງົດເບຍ ກໍລົງຕັກບາດຢາດນ້ຳກໍໄດ້ ພີ່ນ້ອງເອີຍເນາະ. ໂດຍໆ ເອົາ ມີແຕ່ວ່າຕື່ນແຕ່ເຊົ້າແດ່ ພີ່ນ້ອງເອີຍ ມື້ນີ້ເນາະ. ພາກັນຕື່ນແຕ່ເຊົ້າອີ່ຫຼີມື້ນີ້ ພາກັນລຸກຕື່ນແຕ່ເຊົ້າ ເພື່ອໄປໃສ່ບາດຢາດນ້ຳເນາະ. ດົນໆເທື່ອໄດ໋ ພີ່ນ້ອງເອີຍ ບ່າວຍາວກໍເພື່ອຊິໄດ້ລົງໃສ່ບາດ ເພາະວ່າກະຕື່ນແຕ່ເຊົ້າບໍ່ໄດ້ນີ້ແຫຼະ ພີ່ນ້ອງເອີຍເນາະ. ຫຼັກໆກໍເມື່ອຍ ແລ້ວກໍພໍມາມື້ນີ້ກໍອົດເອົາ ອົດເອົາໃຫ້ ເພາະວ່າປີໜຶ່ງມີເທື່ອໜຶ່ງ ອົດເອົາ ຖືວ່າບຸນໃຫຍ່ເນາະ. ເອົາ ສຳລັບທາງທີມງານລາວໃຕ້ກໍແມ່ນເມືອໃສ່ບາດຢູ່ບ້ານວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ຮູ້ເພິ່ນຮອດຫຼືບໍ່ຕອນນີ້. ອັນນີ້ກໍຈະເປັນທາງເຂົ້າເຮືອນເຂົ້າຊານບ່າວຍາວ ພີ່ນ້ອງ ເປື້ອນແຮງເນາະ. ໜ້າຝົນຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ນອກຈາກວ່າເຮົາມີເງິນແລ້ວເຮົາຊື້ແຮ່ມາເທໄປເລີຍ ແລ້ວກໍອາດຈະພໍຊ່ອຍໄດ້ຢູ່ ພີ່ນ້ອງເອີຍເນາະ. ແຕ່ວ່າມັນບໍ່ມີກໍຢູ່ໄປແບບນີ້ກ່ອນ ພີ່ນ້ອງ. ໄປ ດຽວລົງໄປເບິ່ງພາບບັນຍາກາດຢູ່ວັດຢູ່ວານຳກັນ ພີ່ນ້ອງເອີຍ ວ່າຄົນຊິໜ້ອຍຊິຫຼາຍສ່ຳໃດເນາະ. ລົງໄປເອົາລູກດອກ ພີ່ນ້ອງເອີຍ. ສ່ວນມາກກໍບໍ່ໄດ້ຄ່ອຍລົງ ໃສ່ປຶບໆໆໆ ແລ້ວຂຶ້ນມາ ເພາະວ່ານ້ອງແຣັບເຕີເພິ່ນບໍ່ຄ່ອຍຢາກຢູ່ເນາະ. ຕາມພາສາເດັກນ້ອຍຫັ້ນແຫຼະ ພີ່ນ້ອງເອີຍ. ຄືໃຜມີລູກນ້ອຍກໍພໍຊິຮູ້ດີເນາະ. ເອົາ ຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ຢ່າກັດນະເຮີ້ຍ. ແຕ່ຢ່າກັດນະ ອັນເຕົ້ານົມ ກັດເຕົ້ານົມນະ. ກັດເຕົ້ານົມ ງັດໆໆຢູ່. ເອົາ ໂອເຄ ພີ່ນ້ອງເອີຍ. ອັນນີ້ກໍເປັນ ຮອດເປັນທີ່ຮຽບຮ້ອຍແລ້ວເນາະ. ເປັນເຈົ້າພາບ ໂຮມ ລົງມາແບບໃສ່ເລີຍນະ ພີ່ນ້ອງ ແລ້ວກໍເມືອເລີຍເນາະ. ເຂົ້າໜຽວຖົ່ວລຽນເນາະ ຈຳນວນ 200 ກ່ອງ ໃນມື້ຕັກບາດ ໄປໆ ເຂົ້າພັນສາ ດຽວຂຶ້ນເອົາຂອງກ່ອນ. ຂໍອະນຸໂມທະນາ ເກີດຊາດໃດ ໃສ່ແລ້ວກໍເມືອ ພີ່ນ້ອງເນາະ. ເພາະວ່າ ໃຫ້ເປັນຜູ້ ເປັນຫຍັງສາເຫດຄືລົງມາສວຍແດ່? ລົງມາແຕ່ເຊົ້າ ກະລົງມານັ່ງຖ້າບໍ່ໄດ້ດົນ ພີ່ນ້ອງ ເນື່ອງຈາກວ່າທາງບ່າວຍາວມີລູກນ້ອຍເນາະ. ທາງບ່າວຍາວ ຄືລົງມານັ່ງຖ້າບໍ່ໄດ້. ເອົາລະ ເອົານີ້ ບັນຍາກາດຄົນມາ ພີ່ນ້ອງເນາະ ກະຫຼາຍຢູ່ເນາະ. ມີປັດໄຈຢູ່ 40 ພັນກີບ ສາທຸ. ໃສ່ເຖົ້າມັນນະ. ເອົາມັນກ່ອນ ມັນຕ້ອງເອົາ. ຮະ? ເອົາເຖົ້າມັນໃສ່ໄດ້ລະ. ຄອບຄົວນາງນົກ ນາງນົກພ້ອມດ້ວຍຄອບຄົວມີພຽງ ຍັງນຳກົ້ນຂີ້ຢູ່ ຍັງນຳກົ້ນຂີ້ຢູ່. ແມ່ໄປລູກ. ພໍ່ສາມຄຳ ແມ່ຜາລີ ເອີຍ ຕົ້ນ ຕົ້ນ. ເອົາ ພີ່ນ້ອງເອີຍ ລອງເບິ່ງປາກ່ອນເນາະ. ສະບາຍດີ ເວົ້າດີໆ ເວົ້າດີໆ. ໂອ້ ສະບາຍດີ ສະບາຍດີ. ຊາຍລາວກໍເປັນຕາແພງ. ໂດຍ ສະບາຍດີ ໂດຍ ສະບາຍດີ. ເອົ້າ ຖິ້ມເບິ່ງຫຍັງນະ? ໄປ ໄປ ພໍ່ອຸ້ມມາ. ເຮີ້ນນະ ຜູ້ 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 ເອີ ເພິ່ນໃສ່ແລ້ວແຫຼະເນາະ. ຜູ້ເຖົ້າອີກພຸ້ນແທ້ ຖ່າຍຢູ່ພຸ້ນ ຖ່າຍຢູ່ພຸ້ນ ຖ່າຍຢູ່ພຸ້ນ. ອ້າຍທ້າວບຸນມາ ທ້າວແພ ພ້ອມດ້ວຍຄອບຄົວ ວັດຈັນທະສີ ໄດ້ສາມາດເຂົ້າພາຕົນເຈົ້າໃຫ້ພໍ່ ຫຼືວ່າພໍ່ສີວົນ ໃສ ເອົ້າ ຖາມມັນໄດ້ຊະ ຖາມໄດ້ຊະ. ໄປທາດ ໄປທາດຂອງ ເອົາ ຕົກໄປເອະ ຖືຍາກ່ອນ ຖືຍາແນວໃດ ຖືຍາ ຖືຍາແນວໃດ ຖືຍາ ຖືຍາກ່ອນ ໃສ ໃສຖືຍາລູກ ຮະ ໄປພໍ່ໄປ ພໍ່ແກ້ໃຫ້ໄປ ແກ້ໃຫ້ວະ ເຈົ້າຊິກິນວະ. ເອີ ກໍໄດ້ ເອົານົມມາ ເອົານົມນີ້ ໄປ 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 ຂຶ້ນນັ່ງເທິງພຸ້ນນະ ເຫັນວ່າກະ ເອີ ເອົາ ພີ່ນ້ອງເອີຍ ກຳລັງຕັກບາດຈາກນ້ຳເນາະ. ເຂົ້າ ເຂົ້າເພິ່ນໄປທາດບໍ່ ເອົາໄປທາດ ເອົາໄປທາດໄປກ່ອນພີ່ນ້ອງເອີຍ. ເຮັດເດ້ບາດ ໄປຝາກກ່ອນ ເຂົາຊິຮັບຢູ່ບໍ່ລະ? ມີຄົນຮັບຢູ່ບໍ່? ເອີ ມີຄົນຮັບບໍ່ພີ່ນ້ອງເອີຍເນາະ? ທາງເຂົ້າເພິ່ນ ຝາກແດ່ ຝາກ ຮັບບໍ່ ຮັບບໍ່? ຝາກແດ່ ໃສ່ບາດ ໄປໃສ່ບາດ ຮັບ ຮັບບໍ່? 10 ພັນ 10 ພັນ 10 ພັນກໍບໍ່ຢາກຄຸ້ມປານໃດ. ໄປໃສ? ເອີ ໃຜວະ? ເອົາມັນອອກຈາກນ້ຳເຮີ້ຍ ເອົາມັນອອກນ້ຳ ເອົາມັນໄປພຸ້ນ ໄປເຮີ້ຍ ໄປ ພາໄປໃສ່ ໃສ່ແລ້ວກໍມາເອົາລູກ ພາໄປໃສ່ກ່ອນ ໄປຍາຄູຊິມາເດີ. ບໍ່ ພີ່ນ້ອງເນາະ ທາງບ່າວຍາວເອງກໍຈະໄດ້ໄປໃສ່ບາດກ່ອນ ພີ່ນ້ອງເນາະ ເປັນຈັ່ງ ໄດ້ເຂົ້າມາແລ້ວ ມີເທື່ອໜຶ່ງ ພີ່ນ້ອງເນາະ ບັນຍາກາດກະຮູ້ສຶກວ່າຄົນຫຼາຍກວ່າປີທີ່ແລ້ວ ເຂົ້າພັນສາແລ້ວຄົນຫຼາຍ ຮະ ເຂົາຄົນຫຼາຍກວ່າປີທີ່ແລ້ວ ແມ່ນບໍ່? ເພິ່ນເລີ່ມຄັບ ຍັງ ເພື່ອຊິຮອດເຮີ້ຍ. ເພື່ອຊິຮອດ. ພັນຕົວ ຮະ? ຫຍັງເກາະ? ໃຊ້ນຳກັນບໍ່ ຫຼືວ່າຈັ່ງໃດ? ແຈ້ງໂຕ ແຈ້ງໂຕ ຜູ້ເປັນຫາ ຜູ້ເປັນພໍ່ຊື່ວ່າພໍ່ສີພັນ ທ້າວຈັນທະໄລ ໄດ້ສ້າງຕົ້ນເປັນຕົ້ນພະເຂົ້າເປັນຄາ ຜູ້ເປັນຫາ ຜູ້ເປັນແມ່ເຖົ້າຊື່ວ່າແມ່ເຖົ້າວັນດີ ປັດໄຈ 20,000 ເອົາ ພີ່ນ້ອງເນາະ ອັນນີ້ກະທາງຍາຄູກຳລັງມາເນາະ ໃສ່ກ່ອນເນາະ ເພາະວ່າບໍ່ມີໝ່ອງເຂົ້າ ພີ່ນ້ອງເອີຍ ຄືວ່າໄປເອົາຫົວທ້າຍເລີຍບໍ່ເນາະ. ບັນຍາກາດເດີພີ່ນ້ອງເອີຍ ບັນຍາກາດການໃສ່ບາດພີ່ນ້ອງເນາະ. ນີ້ແຫຼະສາເຫດທີ່ວ່າລົງມາຊ່ວຍແດ່ ເພາະວ່າເຮົາລົງມາແລ້ວເຮົາໄດ້ໃສ່ເລີຍພີ່ນ້ອງເນາະ ເພາະວ່ານ້ອງແຣັບເຕີເພິ່ນບໍ່ຢູ່ພີ່ນ້ອງເອີຍ. ແມ່ເຖົ້າກອງແພງ ຜູ້ເປັນແມ່ເຖົ້າ ຜູ້ຖືກຜົມຜູກ ພໍ່ເຖົ້າສິງຍອດ ຜູ້ເປັນພໍ່ເຖົ້າ ຜູ້ທີ່ລ່ວງລັບໄປແລ້ວເນາະ ຂໍອຸທິດໃຫ້ເຈົ້າກຳນາຍເວນ ມີໝ່ອງນັ່ງ ຈົ່ງມາຈົດຈຳເອົາ ໂອ້ຍ ໝ່ອງເຂົ້າ ບໍ່ວຽດໂພດບໍ່? ຮະ? ແມ່ບຸນລົ້ນ ບ້ານເຊໂນ ບໍ່ຢ່ານະ ໂມທະນາຄ່ານ້ຳຄ່າໄຟ ນີ້ແຫຼະ 200,000 ອອກແລ້ວ ໄປຢືນ ໄປຢືນໃນຕົວໄປນັ່ງນະ ຮະ? ໄປຢືນເອົາ ເອົາ ນັ່ງບໍ່ໄດ້ບໍ່? ນັ່ງກໍໄດ້ຄືກັນລະຫວາ ເປັນຫຍັງເນາະ. ຂ້ານາງວາສະໜາ ຖວາຍເປັນຄູ່ປັດໄຈ 20,000 ກີບ ຄອບຄົວແມ່ອອກບຸນມາ ຈັນທະລັງສີ ຖວາຍຜ້ານ້ຳຝົນໜຶ່ງຜືນ ເປັນຄູ່ປັດໄຈ 50,000 ກີບ. ຄອບຄົວພໍ່ອອກເລ່ ແມ່ອອກນີ້ ໂອ້ ບ້ານຈັນທະລັງສີ ຖວາຍພຽງສອງຄູ່ ຜ້ານ້ຳຫອມສອງຜືນ ປັດໄຈໜຶ່ງ ປັດໄຈ ກຳລັງມາເນາະ. ແມ່ແດງນາ ບ້ານອະນຸໄຊ ໃສ່ຫຍັງກ່ອນນີ້? ປັດໄຈຄ່ານ້ຳຄ່າໄຟ 100,000 ກີບ ສາທຸ. ໃສ່ຫຍັງກໍໄດ້ເນາະ ໃສ່ຂະໜົມກ່ອນເນາະ. ຄັບ ບໍ່ໄດ້ໃສ່ເລີຍ ບໍ່ທັນ. ຮະ ໃສ່ເຂົ້ານຳຊິບໍ່? ບໍ່ໄດ້ຮູ້ເດ້ພີ່ນ້ອງເອີຍ. ໂອ້ຍ ສຳລັບຍາດໂຍມທີ່ຍັງບໍ່ທັນໄດ້ມີລາຍຊື່ລາຍນາມ ກະຈົດລາຍຊື່ລາຍນາມຂຶ້ນມາໃຫ້ເພິ່ນອ່ານເດີ. ເອົາໄປ ເຈົ້າບໍ່ຮັບ ພີ່ນ້ອງເອີຍ ເຈົ້ານ້ອຍບໍ່ຮັບ ໜັກເພິ່ນວ່າ. ຮະ ເອົາໄມ້ຕ່າງຫາກບໍ່? ເອົາ ຊິໄດ້ຖວາຍກ່ອນເດີ ເດີ ຕ້ອງເບິດປັດໄຈເດີ ຍໍຕົ້ນ ໃຫ້ເບິດແລ້ວບໍ່? ຍໍຕົ້ນ ຍໍເຄື່ອງທີ່ແມ່ນສັດທາ ຍໍຕົ້ນ ຍໍທຽນ ແລະ ຜ້າອາບນ້ຳຝົນ ແສບຕາວີວີ ພີ່ນ້ອງເອີຍເນາະ ຢາກນອນຕອນນີ້. ຖວາຍຂອງຄູບາອາຈານເນາະ ເນາະ. ແມ່ອອກດວງພອນ ມານອນກ່ອນ ເປັນຈັກຍອດແຕ່ງມີປັດໄຈ 279,000 ກີບ. ແມ່ອອກຄອນສະຫວັນ ສີສົມພອນ ຫຼືວ່າປຸຍ ຖວາຍປັດໄຈ ເຮັດເປັນສອງແຖວເນາະ ພ້ອມດ້ວຍທຽນໜຶ່ງຄູ່ ມີປັດໄຈອີກ 119,000 ກີບ. ຂໍອະນຸໂມທະນາບຸນກຸສົນນຳເຈົ້າພາບເຈົ້າສັດທາ. ເຮົາບໍ່ມີບັດສະບັນບໍ່? ນັ້ນແຫຼະ ຄອບຄົວນາງຈຶ່ງ ເຈົ້າໂຕຖວາຍເຄື່ອງຄູ່ໝາຍເຖິງໜຶ່ງຊຸດ ໄປນະ ໄຊຍະຄຸນ ເມືອງອຸທຸມພອນ ຂະໜົມມາເດີ ທ່ານໄກສອນ ໄພຄຳວິທູນ ຖວາຍທຽນ ແລະ ຜ້າຈຳນຳພັນສາໜຶ່ງຊຸດເນາະ ເນາະ ມາບໍລິການຈັດຕົ້ນຍອດຕົ້ນເດີ ກ່າວຄຳຖວາຍສັງຄະທານ ສຳລັບຍາດພີ່ນ້ອງເຮົາຜູ້ທີ່ກຳລັງເນາະໃສ່ບາດ ກຳລັງໃສ່ບາດກໍໃສ່ໄປໂລດເນາະ ເນາະ ເຮົາຈະຖວາຍກ່ອນເດີ ມາອີງໃສ່ເວລາ ຕອນນີ້ເປັນເວລາ 8 ໂມງ 43 ນາທີເນາະ 9 ໂມງຍັງເອີ ຫາຈາກອົກຕັ້ງໃຈເດີ ເດີ ອະໄລ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ໃສ່ໄຕບໍ່ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ເອົາທູບກັນແລ້ວກໍ ອະຣະຫະໂຕ ເອົາທູບໄປຈູດບໍ່ ສຳມາສຳພຸດທັດສະ ອັດສະວາດ ປັດສະວາດ ນິດສະວາດ ຍັດວິສະວົງ ວາໂຍເທຕິ ໃສ່ບາດດຽວໝົດເລີຍ ວັນນະເທຕິ ສຸຂະເທຕິ ສຸຕິນັງ ວະຕະເມທານັງ ອາສາວະຂະຍະວະຫັງ ນິບພານັງ ສັງຄະຕັງໂຫຕຸ ອະນາຄະເຕກາເລ ອິທັງເມທານັງ ມາຕາປິຕຸນັງ ເຕກະນັງໂຫຕຸ ອິທັງເມທານັງ ຄູປັດຊາຈະລິຍານັງ ເຕກະນັງໂຫຕຸ ອິທັງເມທານັງ ສາມິໂກພະລະຍານັງ ເຕກະນັງໂຫຕຸ ອິທັງເມທານັງ ປຸດຕາປຸດຕີນັງ ເຕກະນັງໂຫຕຸ ອິທັງເມທານັງ ມິດຕະສະຫາຍານັງ ເຕກະນັງໂຫຕຸ ອິທັງເມທານັງ ສັບພະສັດຕານັງ ສຸຂີສຸຂີ ຂ້າພະເຈົ້າທັງຫຼາຍ ຂໍອຸທິດກຸສົນສ່ວນບຸນເຫຼົ່ານີ້ ໂດຍທາງວິນຍານ ຜູ້ເປັນພໍ່ແລະແມ່ ຄູບາອາຈານ ຜົວແລະເມຍ ລູກແລະຫຼານ ມິດຕະສະຫາຍ ຕະຫຼອດຮອດສັບພະສັດທັງຫຼາຍ ອັນທີ່ລາໂລກນີ້ໄປສູ່ໂລກໜ້າ ຂໍໃຫ້ນ້ອມວິນຍານມາຮັບຂອງຂອງທານ ຈອມພວກເຂົາເຈົ້າທັງຫຼາຍ ອັນໜຶ່ງ ມີຄອບຄົວແມ່ອອກແຂກ ສິດທິສານ ພ້ອມດ້ວຍລູກຫຼານ ບ້ານມະນີວົງໄຊ ໄດ້ຖວາຍທຽນຈຳພັນສາໜຶ່ງຄູ່ ດອກໄຟໜຶ່ງໜ່ວຍ ແລະ ຜ້າໜຶ່ງຜືນໜຶ່ງຜືນ ຂໍອຸທິດໄປຍັງດວງວິນຍານຂອງພໍ່ສົມ ອິດທິສານ ແລະ ຄຸນຄຳ ອິດທິສານ ແລະ ແມ່ຄຸນຄຳ ອິດທິສານ ແລະ ເຈົ້າກຳນາຍເວນ ຂໍໃຫ້ເປັນເທີນ ໃຫ້ດວງວິນຍານເຫຼົ່ານີ້ ຫາກໄດ້ພົ້ນທຸກ ຂໍໃຫ້ພົ້ນຈາກທຸກ ເຂົ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ກໍຂ້າເທີດ ໃສ່ເບິດແລ້ວ ອິມານິ ມະຍັງ ພັນເຕ ປິນດະປາຕັງ ໂພຊະນະພາຊະນັງ ໜັກບໍ່? ກັບປະວຸກຂັງ ນານາປະລິຂາລັງ ພິກຂຸສັງຄັດສາ ໂພຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ມະຍັງ ຈັກໜ້ອຍໜັກພີ່ນ້ອງເອີຍ ປິນດະປາຕັງ ໂພຊະນະພາຊະນັງ ກັບປະວຸກຂັງ ນານາປະລິຂາລັງ ປະຕິຄັນຫາຕຸ ອັມຫາກັງ ສິກຂະລັດຕັງ ຫິຕາຍະ ສຸຂາຍະ ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍເປັນເຂົ້າບິນທະບາດ ເຂົ້ານ້ຳໂພຊະນາອາຫານ ພ້ອມດ້ວຍຈັດຕະລະພຶກ ຜ້າໄຕຈີວອນ ພ້ອມດ້ວຍທຽນຈຳພັນສາ ແລະ ເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ພະສົງ ຂໍພະສົງຈົ່ງຮັບ ຮັບແລ້ວຈົ່ງຍັງປະໂຫຍດ ແລະ ຄວາມສຸກໃຫ້ແກ່ພວກຂ້ານ້ອຍທັງຫຼາຍ ແລະ ຍາດທັງຫຼາຍ ໃນສ່ວນນີ້ ແລະ ສ່ວນໜ້າ ກໍຂ້າ ພີ່ນ້ອງເອີຍເນາະ ສາທຸເດີເນາະ. ເອົາ ບັດນີ້ເອົາຕົ້ນຂຶ້ນມາເດີ ເດີ ຕົ້ນຂຶ້ນມາປະເຄນເດີ. ເອົາ ຄືຂຶ້ນໄປປະເຄນເລີຍເດີ. ໄປປະເຄນເພິ່ນເລີຍເດີ. ປະເຄນຫຍັງ? ນີ້ແຫຼະນີ້ ຫາໄຕກັບ ປະເຄນແບບໃດ? ຈັກຕ້ອງໄປນຳກັນແຫຼະ. ກັນເນາະ ມາຖວາຍພ້ອມກັນບັດດຽວ ຕັ້ງລຽງກັນ ແລ້ວເນາະ ພີ່ນ້ອງ ແລ້ວເມື່ອໃດ ເດີ ຕໍ່ກັນກໍໄດ້ເນາະ ຮະ ຜ້າໄຕ ທຽນ ຕົ້ນກະລະພຶກ ດົງເມັນ. ໂອເຄ ພີ່ນ້ອງເນາະ ຕອນນີ້ກະຖືວ່າໝໍຍ່າງໃສ່ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ ຕອນນີ້ຄົນຫຼາຍໆເນາະ. ໂອເຄ ຊິໄປຫາຢາດນ້ຳຢາດໃນກ່ອນ ພີ່ນ້ອງ ຊິພາກັນຂຶ້ນເມືອເນາະ. ບໍ່ມີຫຍັງຫຼາຍ ພີ່ນ້ອງເນາະ ກໍເກັບບັນຍາກາດໃຫ້ພີ່ນ້ອງເບິ່ງຢູ່ ສປປ ລາວ ຢູ່ລາວປະມານນີ້ເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ ທາງເມືອເອງກໍຊິໄດ້ຂໍຈົບຄລິບ ປິດຄລິບເບິດກ່ອນ ພີ່ນ້ອງເນາະ. ຢູ່ດີມີແຮງເນາະ ເບິດສູ່ສູ່ຄົນ ເຈັບຂໍໃຫ້ໄດ້ ຄົງໄຂ້ບໍ່ມີເດີ ພີ່ນ້ອງເດີ ສຸກກາຍສຸກໃຈຕະຫຼອດປີ ແລະ ຕະຫຼອດໄປເນາະ ໃຫ້ໄດ້ບຸນໄດ້ຫຼາຍນຳກັນ ພີ່ນ້ອງເອີຍ. ມື້ນີ້ຜິດພາດປະການໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີເນາະ.